ະບາຍດີທ່ານຜູ້ຊົມ, ຂໍຕ້ອນຮັບເຂົ້າສູ່ລາຍການກົດໝາຍເພື່ອປະຊາຊົນ. ດຳເນີນລາຍການໂດຍຂ້າພະເຈົ້າ ວັນນາລິນ ສຸລິວົງສັກ ພ້ອມກັບທ່ານ ສີປະເສີດ ແສງສະຫວັດ. ມື້ນີ້ຈະນຳພາທ່ານຜູ້ຊົມມາຮູ້ຈັກກັບການເຄື່ອນໄຫວວຽກງານຂອງສານປະຊາຊົນແຂວງອຸດົມໄຊ, ໂດຍໃຫ້ກຽດເຂົ້າຮ່ວມລາຍການມື້ນີ້ແມ່ນທ່ານນາງ ສີດາ ສົມສາມາດ ເຊິ່ງເພິ່ນເປັນຮອງປະທານສານປະຊາຊົນແຂວງອຸດົມໄຊ ໃຫ້ກຽດເຂົ້າຮ່ວມສົນທະນາມື້ນີ້. ສະບາຍດີທ່ານ. ເຈົ້າ ສະບາຍດີ. ສະບາຍດີ ສະບາຍດີທ່ານຜູ້ຊົມ. ເຈົ້າ ເຈົ້າ ຮູ້ສຶກດີໃຈ ແລະ ເປັນກຽດທີ່ທ່ານໄດ້ເຂົ້າຮ່ວມສົນທະນາມື້ນີ້. ກ່ອນອື່ນແມ່ນຂໍໃຫ້ທ່ານເວົ້າເຖິງພາລະບົດບາດຂອງສານປະຊາຊົນແຂວງມີຄືແນວໃດທ່ານ? ເຈົ້າ ກ່ອນຊິເຂົ້າພາລະບົດບາດເນາະ ຂ້າພະເຈົ້າກໍຂໍມີຄຳເຫັນ ຫຼືວ່າຂໍເວົ້າເຖິງທີ່ຕັ້ງຂອງສານປະຊາຊົນແຂວງອຸດົມໄຊເນາະ. ເຈົ້າ. ສານປະຊາຊົນແຂວງອຸດົມໄຊກໍແມ່ນວ່າຕັ້ງຢູ່ເທດສະບານແຂວງອຸດົມໄຊ ແລະ ໃນນີ້ກໍແມ່ນມີສານປະຊາຊົນສອງເຂດທີ່ຂຶ້ນກັບເນາະ ຄືສານປະຊາຊົນເຂດ 1 ນີ້ກໍຕັ້ງຢູ່ບ້ານດອນໄຊ ເຈົ້າ ເມືອງໄຊ ແລະ ຮັບຜິດຊອບຫັ້ນສີ່ເມືອງ ສີ່ເມືອງເໜືອ. ເຈົ້າ. ໃນນີ້ກໍມີເມືອງໄຊ ເມືອງຫຼາ ເມືອງນາໝໍ້ ແລະ ເມືອງງາ. ແລະ ສ່ວນສານປະຊາຊົນເຂດ 2 ຫັ້ນແມ່ນວ່າຮັບຜິດຊອບສາມເມືອງໃຕ້ເນາະ ຈະມີເມືອງແບງ ເມືອງປາກແບງ ແລ້ວກໍເມືອງຮຸນ. ສານປະຊາຊົນແຂວງອຸດົມໄຊເຮົາກໍແມ່ນໜຶ່ງໃນລະບົບສານປະຊາຊົນ ມີພາລະບົດບາດໃນການຕັດສິນຄະດີເປັນຂັ້ນຕົ້ນເນາະ. ຄະດີທີ່ວ່າເກີນສິດອຳນາດຂອງສານປະຊາຊົນເຂດຫັ້ນ ແລະ ມີພາລະບົດບາດໃນການພິພາກສາເປັນຂັ້ນອຸທອນ ຄະດີທີ່ວ່າສານປະຊາຊົນເຂດໄດ້ຕັດສິນມາແລ້ວ ຕາມມາດຕາ 24 ຂອງກົດໝາຍວ່າດ້ວຍສານປະຊາຊົນສະບັບປັບປຸງປີ 2017. ເຈົ້າ. ເຈົ້າ. ນັ້ນກໍຄືພາລະບົດບາດ ເຈົ້າ ຂອງສານປະຊາຊົນແຂວງເນາະທ່ານ. ແມ່ນແລ້ວ. ສຳລັບຂັ້ນຕອນໃນການດຳເນີນຄະດີຂອງສານ ຈະມີຂັ້ນຕອນຄືແນວໃດ? ເຈົ້າ, ຂັ້ນຕອນໃນການດຳເນີນຄະດີຢູ່ສານກໍມີສາມຂັ້ນຕອນເນາະ ມີຂັ້ນຕົ້ນ ແລ້ວກະຂັ້ນອຸທອນ ແລ້ວກະຂັ້ນລົບລ້າງ. ເຈົ້າ. ຂັ້ນຕົ້ນນີ້ກະຈະມີຄະດີແພ່ງ, ຄະດີແຮງງານ ແລ້ວກະຄະດີຄອບຄົວທີ່ວ່າມີມູນຄ່າ 1 ຕື້ ເຈົ້າ. 1 ຕື້ກີບລົງມາ ແລ້ວກະສ່ວນວ່າຄະດີອາຍາແມ່ນກຳນົດໂທດຫັ້ນ 3 ປີລົງມາເນາະ ເຈົ້າ ຈະແມ່ນສິດອຳນາດຂອງສານເຂດເປັນຜູ້ຕັດສິນເປັນຂັ້ນຕົ້ນ. ເມື່ອສານເຂດຕັດສິນເປັນຂັ້ນຕົ້ນແລ້ວ ຄູ່ຄວາມຫາກວ່າບໍ່ພໍໃຈກໍມີສິດຂໍອຸທອນຫາສານແຂວງ. ສານແຂວງຈະເປັນຜູ້ພິພາກສາເປັນຂັ້ນອຸທອນ ແລ້ວກໍຍັງມີສິດຂໍລົບລ້າງເນາະ ໄປສານປະຊາຊົນພາກ. ອັນນັ້ນແມ່ນຂັ້ນຕອນ ຫຼືວ່າການດຳເນີນຄະດີທີ່ວ່າສິດອຳນາດຂອງສານເຂດເປັນຕັດສິນເປັນຂັ້ນຕົ້ນເນາະ. ຖ້າວ່າສານເຂດຫາກວ່າຕັດສິນເປັນຂັ້ນຕົ້ນແລ້ວ ຄະດີຈະສິ້ນສຸດຢູ່ສານພາກ. ກໍລະນີວ່າຄະດີທີ່ວ່າເກີນສິດອຳນາດຂອງສານເຂດ ຫຼືວ່າຄະດີການຄ້າ ແລະ ຄະດີເດັກຫັ້ນ ແມ່ນສານປະຊາຊົນແຂວງຈະເປັນຜູ້ພິພາກສາ ເປັນຜູ້ຕັດສິນເນາະ ເປັນຂັ້ນຕົ້ນວ່າຊັ້ນສາ. ແລ້ວກະຄູ່ຄວາມບໍ່ພໍໃຈກໍມີສິດຂໍອຸທອນໄປສານພາກ. ຖ້າວ່າບໍ່ພໍໃຈອີກກໍມີສິດຂໍລົບລ້າງໄປສານປະຊາຊົນສູງສຸດ. ໝາຍຄວາມວ່າຖ້າວ່າສານແຂວງ ເຈົ້າ ຕັດສິນເປັນຂັ້ນຕົ້ນ ຄະດີກໍຈະສິ້ນສຸດຢູ່ສານປະຊາຊົນສູງສຸດເປັນຂັ້ນລົບລ້າງ. ເຈົ້າ. ອັນນັ້ນແມ່ນຂັ້ນຕອນເນາະ ແຕ່ວ່າໃນນີ້ກະການພິຈາລະນາຄະດີ ພວກເຮົາກະຈະພິຈາລະນາທັງແພ່ງ ແລ້ວກະທັງອາຍາເນາະ. ການພິຈາລະນາ ຂັ້ນຕອນໃນການພິຈາລະນາຄະດີທາງແພ່ງນີ້ກໍຈະແມ່ນວ່າສານພວກເຮົາຈະເປັນຜູ້ເລີ່ມຕົ້ນໂດຍກົງ. ເຈົ້າ. ເຈົ້າ. ກະຈະມີຄະດີແພ່ງເນາະ ຄອບຄົວ ການຄ້າ ຄະດີແຮງງານ. ຖ້າວ່າຫາກວ່າມີຂໍ້ຂັດແຍ່ງດັ່ງກ່າວນີ້ຫັ້ນນະ ໂຈດກໍຈະສາມາດເຂົ້າມາສານໄດ້ເນາະ. ສານພວກເຮົາກໍຊິນຳເອົາ ຫຼືວ່າເອົາແບບຟອມໃນການຂຽນຄຳຮ້ອງຟ້ອງຫັ້ນເນາະ ເພາະວ່າແບບຟອມນີ້ແມ່ນພວກເຮົາມີສະເພາະຂອງສານ ທີ່ວ່າສານປະຊາຊົນສູງສຸດຈະເປັນຜູ້ກຳນົດໃນການຂຽນຄຳຮ້ອງຟ້ອງ ແລະ ຢູ່ໃນນີ້ພວກເຮົາກໍມີຫ້ອງຮັບຕ້ອນໃນການ ແນະນຳ ຫຼືວ່າທີ່ປຶກສາທາງດ້ານກົດໝາຍ ໂດຍສະເພາະແມ່ນການຂຽນຄຳຮ້ອງຟ້ອງ, ຄຳແກ້ຟ້ອງ ແລ້ວກະຟ້ອງແຍງ ແລະ ແກ້ຟ້ອງແຍງຫັ້ນແຫຼະເນາະ. ຖ້າວ່າໂຈດຫາກມີຂໍ້ຂັດແຍ່ງ ຫຼືວ່າມີຜູ້ອື່ນທີ່ວ່າມາແຕະຕ້ອງສິດຜົນປະໂຫຍດຂອງຕົນ ກໍສາມາດເຂົ້າມາສານ ເພື່ອນຳເອົາຄຳຮ້ອງຟ້ອງໄປຂຽນ. ໃນນີ້ສານເຮົາກໍຊິໄດ້ແນະນຳກ່ຽວກັບການປະກອບຂໍ້ມູນຫຼັກຖານທີ່ເປັນບ່ອນອີງໃນການຂຽນຄຳຮ້ອງຟ້ອງຫັ້ນມາຍື່ນຕໍ່ສານເນາະ. ເມື່ອວ່າໂຈດຫັ້ນຫາກມາຍື່ນຕໍ່ສານແລ້ວ ສານ ຫຼືວ່າຈ່າສານກໍຊິອອກໝາຍຮຽກໃຫ້ທາງຈຳເລີຍຫັ້ນເຂົ້າມາແກ້ຟ້ອງພາຍໃນ 15 ວັນ. ເຈົ້າ ເຈົ້າ. ແລະ ການຂຽນຄຳແກ້ຟ້ອງກໍຄືກັນແຫຼະເນາະ, ທາງສານພວກເຮົາກໍຊິມີຮ່າງແບບຟອມໃຫ້ ແລ້ວກໍຊິແນະນຳວິທີຂຽນຄຳແກ້ຟ້ອງຫັ້ນ ພ້ອມທັງການປະກອບຫຼັກຖານທີ່ເປັນພື້ນຖານໃນການແກ້ຟ້ອງ. ເຈົ້າ. ແລະ ພາຍຫຼັງທີ່ວ່າຂຶ້ນຟ້ອງແລ້ວຫັ້ນນະ ຈ່າສານກໍຊິສົ່ງສຳນວນຄະດີຫາປະທານສານປະຊາຊົນ, ປະທານກໍຊິສົ່ງສຳນວນຄະດີໃຫ້ທາງຫົວໜ້າຄະນະສານ, ຫົວໜ້າຄະນະສານກໍຊິແຈກໃຫ້ຜູ້ພິພາກສາຂອງຕົນຫັ້ນຮັບຜິດຊອບເນາະ. ແລະ ຢູ່ໃນນີ້ຜູ້ພິພາກສາກໍຊິໄດ້ຄົ້ນຄວ້າຄະດີທີ່ວ່າຕົນເອງຮັບຜິດຊອບຫັ້ນ ໃນການກວດກາຊັ່ງຊາຕີລາຄາຫຼັກຖານ, ຫຼັກຖານໃດທີ່ວ່າຍັງບໍ່ຄົບຖ້ວນເນາະ, ໂຈດຈຳເລີຍກໍຕ້ອງມີພັນທະຫັ້ນແຫຼະ ໃນການນຳເອົາຂໍ້ມູນຫຼັກຖານມາຍື່ນຕໍ່ສານ ຫຼືວ່າຄູ່ຄວາມຫາກວ່າບໍ່ສາມາດນຳເອົາຂໍ້ມູນຫຼັກຖານມາໃຫ້ສານໄດ້ ກໍສາມາດສະເໜີຕໍ່ສານເນາະ. ສານເຮົາກໍຈະເປັນຜູ້ທີ່ວ່າລົງໄປເກັບກຳຂໍ້ມູນ ຫຼືວ່າການເກັບກຳຂໍ້ມູນຫຼັກຖານ ໂດຍສະເພາະນີ້ແມ່ນລົງໄປສະຖານທີ່ຂໍ້ຂັດແຍ່ງ ແລະ ແຕ່ງຕັ້ງຜູ້ຊ່ຽວຊານໃນການພິສູດຫຼັກຖານທີ່ວ່າໂຈດຈຳເລີຍນຳມາຍື່ນຕໍ່ສານຫັ້ນເນາະ ແລ້ວກໍພົວພັນກັບພາກສ່ວນອື່ນໆທີ່ວ່າກ່ຽວຂ້ອງໃນຄະດີ ວ່າຊັ້ນຊະ. ແລະ ພາຍຫຼັງທີ່ວ່າຂໍ້ມູນຄົບຖ້ວນຮອບດ້ານພາວະວິໄສແລ້ວຫັ້ນ ສານເຮົາກໍຊິທຳການໄກ່ເກ່ຍ ເຈົ້າ ເນາະ. ກ່ອນເຮົາຊິຕັດສິນ ເຮົາຕ້ອງໄດ້ໄກ່ເກ່ຍ ເພາະວ່າປະນິປະນອມ ຜ່ອນສັ້ນຜ່ອນຍາວ ເພື່ອຢາກໃຫ້ຄະດີນີ້ມີຄວາມສະຫງົບ. ຖ້າວ່າໄກ່ເກ່ຍໄດ້ລະ ຄະດີກໍຊິບໍ່ໄດ້ຫຼົບໄປຫຼົບມາ ຄູ່ຄວາມກໍບໍ່ຂໍອຸທອນຫັ້ນນະ ກໍສາມາດປະຕິບັດໄດ້ໂດຍກົງ. ເຈົ້າ. ມັນກໍຊິບໍ່ເສຍເວລາ ແລ້ວກໍປະຢັດຄ່າໃຊ້ຈ່າຍຂອງຄູ່ຄວາມອີກເນາະ ມັນລະເປັນແນວນັ້ນ. ແລະ ຖ້າວ່າຫາກຄູ່ຄວາມຫາກບໍ່ສາມາດໄກ່ເກ່ຍໄດ້ຫັ້ນນະ ທາງສານພວກເຮົາກໍຊິນຳເອົາຄະດີຫັ້ນຕັດສິນຕາມກົດໝາຍ. ອັນນັ້ນແມ່ນຂັ້ນຕອນໃນການດຳເນີນຄະດີທາງແພ່ງເນາະ. ເຈົ້າ. ບັດນີ້ສ່ວນການດຳເນີນຄະດີອາຍາ ມັນຈະແຕກຕ່າງກັບທາງແພ່ງ. ເຈົ້າ. ເພາະວ່າຄະດີອາຍາຫັ້ນຈະເລີ່ມຕົ້ນການດຳເນີນຄະດີແຕ່ຂັ້ນເຈົ້າໜ້າທີ່ເນາະ. ເມື່ອມີເຫດການ ຫຼືວ່າມີການໄປແຈ້ງຄວາມຫັ້ນນະ ເຈົ້າໜ້າທີ່ກໍຈະເປັນຜູ້ທີ່ວ່າສືບສວນສອບສວນ ເກັບກຳຂໍ້ມູນຫຼັກຖານເນາະ ວ່າມີຜູ້ກະທຳຜິດແທ້ບໍ່ ກໍຕ້ອງໄດ້ຊອກຫາຕົວຜູ້ກະທຳຜິດ ແລະ ຈາກນັ້ນກໍຕ້ອງໄດ້ສະຫຼຸບຄະດີມາໃຫ້ອົງການໄອຍະການ. ອົງການໄອຍະການກໍຈະເປັນຜູ້ຊັ່ງຊາກວດກາຕີລາຄາຫຼັກຖານ ເປັນຜູ້ທີ່ວ່າຈຳແນກ ໄຈ້ແຍກການກະທຳຜິດຫັ້ນເນາະ. ແລະ ຖ້າວ່າຄະດີຫາກຄົບສີ່ອົງປະກອບຂອງການກະທຳຜິດທາງອາຍາແລ້ວ, ອົງການໄອຍະການປະຊາຊົນແຂວງກໍຈະສັ່ງຟ້ອງຄະດີມາຫາສານ. ເຈົ້າ. ເຈົ້າ. ຕາມກົດໝາຍຫັ້ນແຫຼະ ແລະ ສານເຮົາກໍຈະເປັນຜູ້ຕັດສິນຕາມກົດໝາຍ. ອັນນີ້ແມ່ນລະຫວ່າງການດຳເນີນຄະດີແພ່ງກັບອາຍາ ມັນແຕກຕ່າງກັນແນວນັ້ນເນາະ. ເຈົ້າ. ເຈົ້າ. ເຈົ້າ ຂໍຖາມຕື່ມວ່າໃນສອງບັນຫາ ເຈົ້າ ບັນຫາທີໜຶ່ງນີ້ ປາກົດການຢູ່ໃນທ້ອງຖິ່ນຂອງພວກເຮົານີ້ມີບໍ່? ເຊິ່ງວ່າບາງບ່ອນມີ ເຈົ້າ ໂດຍສະເພາະຢ່າງຍິ່ງເຈົ້າໜ້າທີ່ເຮົານີ້ ໄດ້ເອົາຄະດີແພ່ງມາເປັນຄະດີອາຍາ ເກີດມີປາກົດການແນວນັ້ນ ແຕ່ວ່າບໍ່ຮູ້ວ່າແຂວງເຮົາມີບໍ່? ບັນຫາທີສອງມາແຫຼະ ການພິພາກສາ ຫຼື ການພິຈາລະນາຄະດີ ຖືວ່າຜ່ານມານີ້ ຫຼັກການກໍແມ່ນແລ້ວ ພິຈາລະນາຄະດີນີ້ຕ້ອງອີງໃສ່ຫຼັກຖານ ເຈົ້າ ແລະ ອີງໃສ່ກົດໝາຍ ແຕ່ໃນຕົວຈິງແລ້ວ ໃນເມື່ອພິຈາລະນາໄປແລ້ວ ພັດບໍ່ຖືກຄວາມຈິງ ເພາະສະນັ້ນມັນຈຶ່ງມີຄຳຮ້ອງຂໍລົບລ້າງອື່ນໆ ເພາະວ່າຖືກກົດໝາຍ ມີຫຼັກຖານ ແຕ່ບໍ່ຖືກຄວາມຈິງ ມີບໍ່ໃນປາກົດການຂອງທ້ອງຖິ່ນຂອງພວກເຮົານີ້? ຢາກໃຫ້ທ່ານມີຄຳເຫັນຕື່ມຕໍ່ບັນຫາດັ່ງກ່າວ. ເຈົ້າ, ກະສຳລັບການຄົ້ນຄວ້າຄະດີຂອງເຈົ້າໜ້າທີ່ ໂດຍສະເພາະແມ່ນຄະດີແພ່ງມາເປັນອາຍາ ຜ່ານມາກະບໍ່ມີເນາະ. ເພິ່ນກະເຮັດຕາມພາລະບົດບາດຂອງເພິ່ນຫັ້ນແຫຼະ, ເພິ່ນກະດຳເນີນແຕ່ຄະດີອາຍາເນາະ, ເຖິງວ່າສະຫຼຸບຄະດີແລ້ວສັ່ງຟ້ອງມາຫາໄອຍະການ, ໄອຍະການກະສະຫຼຸບຄະດີມາຫາໄອຍະການ, ໄອຍະການກະສັ່ງຟ້ອງຫາສານຫັ້ນນະ. ຖືວ່າສານຖ້ານັ່ງເອົາເນາະ. ເຈົ້າ, ເຈົ້າ, ຖືວ່າບໍ່ມີເນາະ. ຖ້າມີກະແມ່ນຢູ່ຂັ້ນໄອຍະການເນາະ. ເຈົ້າ. ລາຍງານໄອຍະການ, ແຕ່ວ່າໄອຍະການເຫັນວ່າບໍ່ມີເຫດຜົນກະບໍ່ມີຄຳຖະແຫຼງ, ບໍ່ມີຄຳວ່າ ເຈົ້າ, ແມ່ນແຫຼະ ສົ່ງຂຶ້ນມາ. ຖ້າວ່າຫາກກໍລະນີຫາກດຳເນີນຄະດີແພ່ງມາຫາສານ, ສານເຮົາກໍຊິສົ່ງຄະດີກັບເນາະ, ເພາະວ່າມັນບໍ່ຖືກພາລະບົດບາດ, ກະໃຫ້ທາງຄູ່ຄວາມ ຫຼືວ່າຜູ້ທີ່ວ່າຖືກແຕະຕ້ອງເຖິງສິດຜົນປະໂຫຍດ ໃຫ້ມາຮ້ອງຟ້ອງຫາຄະນະສານແພ່ງພວກເຮົາ. ເຈົ້າ, ມັນເປັນແນວນັ້ນ. ສຳລັບ ຖືວ່າເປັນບັນຫາທີ່ດີຫຼາຍ. ເຈົ້າ. ເຮັດໃຫ້ບັນຫາສັງຄົມບໍ່ມີຂໍ້ຂັດແຍ່ງເພີ່ມ. ເຈົ້າ. ລະສ່ວນການດຳເນີນຄະດີນີ້ເນາະ, ໂດຍສະເພາະແມ່ນຄະດີອາຍາຫັ້ນນະ ຫຼືວ່າຄະດີແພ່ງ, ຄະດີປະເພດຕ່າງໆຫັ້ນ ແມ່ນວ່າພວກເຮົາຈະດຳເນີນຄະດີຫັ້ນອີງໃສ່ກົດໝາຍ ແລ້ວກໍຂໍ້ມູນຫຼັກຖານ. ເຈົ້າ, ມັນກໍຄືຊິງຫັ້ນ ເຫັນບໍ່? ມັນຄືຊິງເນາະ, ຊິງຊັງຫັ້ນ. ຖ້າຝ່າຍໃດຫາກມີຂໍ້ມູນຫຼັກຖານຫຼາຍ, ຊິງມັນກໍຈະງ່ຽງໄປຫາຜູ້ທີ່ມີຂໍ້ມູນຫຼັກຖານຫັ້ນເນາະ. ແຕ່ບໍ່ໝາຍຄວາມວ່າທຸກຂໍ້ມູນຫຼັກຖານນີ້ ທາງສານພວກເຮົາຊິເຊື່ອຖືໄດ້ໝົດເນາະ. ພວກເຮົາກໍຕ້ອງໄດ້ຜ່ານການພິສູດ, ການຊັ່ງຊາ, ຕີລາຄາຫຼັກຖານ. ຖ້າວ່າຫຼັກຖານໃດທີ່ວ່າສານເຮົາບໍ່ສາມາດກວດກາ, ຊັ່ງຊາ, ຕີລາຄາຫຼັກຖານ, ພວກເຮົາກໍແຕ່ງຕັ້ງຜູ້ຊ່ຽວຊານໃນການມາພິສູດເນາະ. ຕົວຢ່າງວ່າໃບຕາດິນຊີ້ ຜ່ານມາເຄີຍມີໃບຕາດິນຊ້ຳຊ້ອນ ຫຼືວ່າອື່ນໆຫັ້ນນະ, ແມ່ນວ່າພວກເຮົາກໍຊິແຕ່ງຕັ້ງຜູ້ຊ່ຽວຊານທາງຝ່າຍພະແນກຊັບເນາະ ແຕ່ເກົ່າເນາະ, ດຽວນີ້ກໍ ຫຼືວ່າຂະແໜງທີ່ດິນຫັ້ນ ມາຢັ້ງຢືນວ່າໃບຕາດິນໂຕໃດທີ່ວ່າຖືກຕ້ອງເນາະ, ພວກເຮົາລະເຮັດແນວນັ້ນ. ລະບໍ່ມີວ່າຊິຜູ້ກະທຳຜິດລະຊິບໍ່ໄດ້ຖືກລົງໂທດ ຫຼືວ່າຈາກດຳເປັນຂາວ ຂາວເປັນດຳ, ຜູ້ທີ່ວ່າຖືກລະໄປເຮັດໃຫ້ຜິດ, ແຕ່ພວກເຮົາຜ່ານມາ ພວກເຮົາບໍ່ມີເນາະ. ເຈົ້າ. ສັງລວມແລ້ວ ໝາຍຄວາມວ່າ ຖ້າປະຊາຊົນເຮົາຮູ້ກົດໝາຍ, ເຈົ້າ. ກຳໄດ້ຫຼັກຖານຄົບຖ້ວນ, ໃນເວລາຕໍ່ສູ້ຄະດີຈະໄດ້ຮັບໄຊຊະນະ, ນີ້ກໍຖືກຕ້ອງຕາມຄວາມເປັນຈິງ. ແຕ່ວ່າປາກົດການຫຍໍ້ທໍ້ ຄືວ່າໃນສັງຄົມເຮົາຍັງມີ, ຍ້ອນວ່າເຮົາກຳບໍ່ແໜ້ນກົດໝາຍ. ເຈົ້າ. ນີ້ເປັນຄືແນວນັ້ນ. ເຈົ້າ. ທ່ານກໍໄດ້ອະທິບາຍເຖິງຂັ້ນຕອນໃນການດຳເນີນຄະດີ ທັງຄະດີແພ່ງ, ຄະດີອາຍາ. ຢາກຮູ້ວ່າຢູ່ພາຍໃນແຂວງອຸດົມໄຊຂອງພວກເຮົາ ມີຄະດີໃດທີ່ວ່າມັນເກີດຂຶ້ນຫຼາຍ ແລະ ເຮົາມີວິທີແກ້ໄຂຄືແນວໃດ? ເຈົ້າ, ສຳລັບຢູ່ສານປະຊາຊົນແຂວງອຸດົມໄຊພວກເຮົາເນາະ, ຄະດີທີ່ວ່າເກີດຂຶ້ນຫຼາຍກໍແມ່ນຄະດີອາຍາ, ຄະດີຢາເສບຕິດຫັ້ນແຫຼະ. ເຈົ້າ. ເຈົ້າ, ຄືສະແດງອອກໃນຊຸມປີຜ່ານມານີ້ ສຳລັບຄະດີອາຍາຫັ້ນມີທັງໝົດຫັ້ນ 186 ເລື່ອງເນາະ. ໃນນີ້ກໍມີສະເພາະຄະດີຢາເສບຕິດຫັ້ນ 142 ເລື່ອງ. ເຈົ້າ. ສະເລ່ຍແລ້ວໃຫ້ມັນກວມເອົາ 78 ເປີເຊັນຂອງຄະດີທີ່ວ່າອາຍາແກ້ໄຂທັງໝົດເນາະ, ຖືວ່າຫຼາຍຄະດີອາຍາຫັ້ນນະ. ເຈົ້າ. ແລ້ວບັດນີ້ວິທີແກ້ໄຂພວກເຮົາຫັ້ນຜ່ານມານີ້ ພວກເຮົາກໍໄດ້ຈັດຕັ້ງປະຕິບັດຢ່າງເຂັ້ມງວດເດ້. ບັນຫາທີໜຶ່ງກໍແມ່ນວ່າ ທາງສານປະຊາຊົນແຂວງອຸດົມໄຊພວກເຮົາຫັ້ນກໍໄດ້ຖືເອົາການປະຕິບັດຄຳແນະນຳເລກທີ 02 ຂອງປະທານປະຊາຊົນສູງສຸດຫັ້ນ ກ່ຽວກັບວາລະແຫ່ງຊາດເນາະ, ໂດຍສະເພາະກໍແມ່ນການແກ້ໄຂບັນຫາຢາເສບຕິດເນາະ. ພວກເຮົາໄດ້ຖືເອົາບັນຫານີ້ເປັນບັນຫາທີ່ສຳຄັນ ແລ້ວກໍເຂັ້ມງວດ. ແລະ ບັນຫາທີສອງ ທາງສານປະຊາຊົນພວກເຮົາກໍໄດ້ສຶກສາອົບຮົມກັບທີ່ ໂດຍສະເພາະເວລາຂຶ້ນຕັດສິນຄະດີຢາເສບຕິດ ຫຼືວ່າຄະດີອື່ນໆເນາະ, ສຶກສາອົບຮົມຜູ້ກະທຳຜິດ ຫຼືວ່າຈຳເລີຍ. ນອກນັ້ນກໍມີຍາດຕິພີ່ນ້ອງຂອງຈຳເລີຍທີ່ວ່າເຂົ້າມາຮ່ວມໃນການຮັບຟັງຄຳຕັດສິນຫັ້ນ. ແລະ ນອກຈາກນີ້ ສານປະຊາຊົນພວກເຮົາກໍຍັງໄດ້ສົມທົບກັບອົງການປົກຄອງກົດໝາຍເນາະ, ໂດຍສະເພາະກໍແມ່ນສະພາປະຊາຊົນແຂວງ, ເຈົ້າ. ອົງການໄອຍະການປະຊາຊົນແຂວງ, ປກສ ແຂວງ ແລ້ວກໍພະແນກຍຸຕິທຳແຂວງ. ພວກເຮົາໄດ້ລົງໄປສຶກສາອົບຮົມຜູ້ຖືກຫາ ແລ້ວກໍນັກໂທດຢູ່ຄ້າຍຄຸມຂັງເນາະ, ເພື່ອວ່າໃຫ້ພວກເຂົາເຈົ້າຫັ້ນເຫັນກ່ຽວກັບຜົນສະທ້ອນ ຫຼືວ່າຜົນຮ້າຍຂອງຢາເສບຕິດຫັ້ນນະ. ເຈົ້າ. ທ່ານຜູ້ຊົມກໍຄົງຈະໄດ້ຮັບຮູ້ກ່ຽວກັບຂັ້ນຕອນໃນການດຳເນີນຄະດີຢູ່ຂັ້ນສານວ່າເປັນຄືແນວໃດ. ເມື່ອມີຄະດີມາແລ້ວ ກໍຕ້ອງມີການຊອກຮູ້ຄົ້ນຄວ້າ ບໍ່ສະເພາະແຕ່ວ່າເຂົ້າມາຫາສານ ກໍໝາຍເຖິງວ່າເຮົາມີຄຳປຶກສາເດ້ເນາະ. ເຈົ້າ. ມີທີ່ປຶກສາ. ແມ່ນ. ຄວນຈະ ແມ່ນ ເພາະວ່າຢູ່ສານປະຊາຊົນແຂວງພວກເຮົາຈະມີຫ້ອງໃຫ້ຄຳປຶກສາທາງດ້ານກົດໝາຍເນາະ ກ່ຽວກັບການຂຽນຄຳຮ້ອງຟ້ອງແກ້ຟ້ອງ ຫຼືວ່າບັນຫາອື່ນໆເນາະ. ເຈົ້າ. ຖ້າບໍ່ແນ່ໃຈແມ່ນສາມາດເຂົ້າມາປຶກສາກ່ອນ. ເຈົ້າ ແມ່ນ. ກໍຈະມີການຂຽນຄຳຮ້ອງ ແມ່ນ ຂຶ້ນມາຫາສານໄດ້. ນີ້ກໍແມ່ນການອຳນວຍຄວາມສະດວກຂອງສານປະຊາຊົນແຂວງອີກຮູບແບບໜຶ່ງ ຫຼືວ່າຊ່ອງທາງໜຶ່ງ. ເຈົ້າ. ເຈົ້າ. ຕາງໜ້າໃຫ້ລາຍການກົດໝາຍເພື່ອປະຊາຊົນ ຕ້ອງຂໍຂອບໃຈນຳທ່ານນາງ ສີດາ ສົມສາມາດ ຮອງປະທານສານປະຊາຊົນແຂວງອຸດົມໄຊ ໃຫ້ກຽດເຂົ້າຮ່ວມລາຍການມື້ນີ້. ເຈົ້າ ຂອບໃຈ. ເຈົ້າ ຂໍຂອບໃຈ. ເຈົ້າ. ເຖິງໂອກາດນີ້ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ຊາດລາວໃຫ້ໝັ້ນຍືນນານ ສະພາແຫ່ງຊາດ ສະພາຂອງປະຊາຊົນ ໂດຍປະຊາຊົນ ເພື່ອປະຊາຊົນ ສິດ ແລະ ໜ້າທີ່ເກີດໄວ້ໃນໃຈຂອງຕົນ ຜູ້ແທນທຸກຄົນປະກັນດ້ວຍກຽດສັກສີ.